ສະບາຍດີ ມື້ນີ້ຜູ້ຂ້າຊິມາແນະນຳໃຫ້ຮູ້ຈັກກັບເຂັມແດງພີ່ນ້ອງເອີຍ. ເຂັມແດງເຂັມຂາວ ນີ້ ອັນນີ້ເຂັມຂາວ ອັນນີ້ເຂັມຂາວ ເປັນດອກບໍ່ພ້ອມກັນພີ່ນ້ອງເອີຍ. ເຂັມຂາວຊິເປັນດອກກ່ອນ. ອັນນີ້ຜູ້ຂ້າຊິມາຂຸດເອົາທັງເຂັມຂາວເຂັມແດງ ເອົາຮາກໄປປະກອບຮາກຢາ ດີມຶນດີຊາ ດີລ່ອຍດີຈັງ ມຶນຊາຕາມຕີນຕາມມື ລ່ອຍຈັງຕາມຕີນຕາມມື ເປັນປຽກເປັນລ່ອຍພີ່ນ້ອງເອີຍ. ຊິໄປປະກອບຮາກຢາ ໃສ່ກັນຫຼາຍອັນຫຼາຍແນວ ມີໜຶ່ງເຂັມຂາວ ສອງເຂັມແດງ ສາມເຄືອໝາກເມື່ອຍ ສີ່ເຄືອຕາປາ ຫ້າເຄືອຜັກກະຫຍ້າ ເອົາມາປະກອບໃສ່ກັນ. ຫົກ ນີ້ເດ້ ຂີ້ໝິ້ນຕົ້ນ ນີ້ເດ້ ຂີ້ໝິ້ນຕົ້ນກໍກຳລັງເປັນດອກຍາມນີ້ ຂີ້ໝິ້ນຕົ້ນຢູ່ໃກ້ກັນນີ້ແຫຼະພີ່ນ້ອງເອີຍ. ນີ້ເດ້ ຂີ້ຫວດເຕ້ຍ ເດ້ ຂີ້ຫວດເຕ້ຍ ນີ້ແມ່ເພິ່ນຂຸດເອົາເຂັມແດງໄປປະກອບຮາກຢາ. ໂອ້ຍ ງາມຫຼາຍຢູ່ໃນສວນຢາງ ມີແຕ່ຮາກຢາພີ່ນ້ອງເອີຍ ຮາກຢາທັງນັ້ນ ແມ່ນໝົດໃນສວນຢາງ. ຜູ້ຂ້າຊິເອົາໄປປະກອບຮາກຢາເດີພີ່ນ້ອງເດີ.